ບ່າວພິມເຊື່ອວ່າທຸກຄົນ, ບ່າວພິມໝັ້ນໃຈໂລດວ່າ ຍັງມີພີ່ນ້ອງຊາວໄທ ແລະ ຄົນໄທອີກຕື່ມຫຼາຍລ້ານຄົນທີ່ຍັງບໍ່ເຄີຍໄດ້ເຫັນຖະໜົນສວຍໆຢູ່ທີ່ປະເທດໄທ, ຖະໜົນສວຍໆຢູ່ທີ່ບ້ານຂອງຕົວເອງ. ມື້ນີ້ທຸກຄົນ ເປັນອີກຕື່ມຄລິບໜຶ່ງທີ່ຢາກຈະໃຫ້ທຸກຄົນໄດ້ເຫັນ ແລະກະໄດ້ເບິ່ງເຖິງຄວາມຈະເລີນ ແລະກະຄວາມທັນສະໄໝ, ການພັດທະນາເສັ້ນທາງຫຼາຍໆທີ່, ຫຼາຍໆຈັງຫວັດ, ຫຼາຍໆອຳເພີທົ່ວປະເທດໄທ. ບ່າວພິມລວບລວມມາໃຫ້ເບິ່ງຢູ່ທີ່ຊ່ອງຂອງຄົນພິມ ກັບຄລິບຖະໜົນສວຍໆຂອງປະເທດໄທ ທີ່ຍັງມີພີ່ນ້ອງຊາວໄທ ແລະ ຄົນໄທຫຼາຍໆຄົນຍັງບໍ່ເຄີຍເຫັນແນ່ນອນວ່າມຸມສູງນີ້ຈະສວຍຂະໜາດໄຫນທຸກຄົນ. ກ່ອນຈະໄປຮັບຊົມຄລິບ ບ່າວພິມກໍຂໍຄືເກົ່າທຸກຄົນ, ຂໍກຳລັງໃຈແດ່, ຊ່ວຍກົດໄລ ກົດແຊ Subscribe ແລ້ວກໍກົດ Super Thanks ຫຼືວ່າສະໜັບສະໜູນບ່າວພິມໂດຍການເບິ່ງໂຄສະນາກໍຍັງດີທຸກຄົນ, ໜຶ່ງຄົນຕໍ່ໜຶ່ງໂຄສະນາ. ມື້ນີ້ທີເດັດກັນແນ່ນອນທຸກຄົນ ກັບຄລິບທີ່ທຸກຄົນຈະໄດ້ເຫັນມື້ນີ້. ໄປທຸກຄົນ, ຖ້າວ່າພ້ອມແລ້ວ ໄປດູພ້ອມໆກັນເລີຍ, ໄປ. ບໍ່ເຄີຍຜິດຫວັງແນ່ນອນທຸກຄົນ, ພີ່ນ້ອງບໍ່ເຄີຍຜິດຫວັງແນ່ນອນ ຢູ່ທີ່ຊ່ອງຂອງຄົນພິມນະທຸກຄົນ, ກັບເອກະລັກຂອງການທຳຖະໜົນ ຫຼືວ່າຄລິບຖະໜົນສວຍໆຂອງປະເທດໄທ ຈະເກີດຂຶ້ນຫຼາຍທີ່ກັນເລີຍ ແລະ ຊ່ອງຂອງຄົນພິມກໍພ້ອມທີ່ຈະເອົາມາໃຫ້ຄົນໄດ້ເບິ່ງໄດ້ຊົມນະ ກັບເສັ້ນສາຍຖະໜົນຫຼາຍໆແຫ່ງ ທີ່ພີ່ນ້ອງຊາວໄທອີກຫຼາຍລ້ານຄົນຍັງບໍ່ເຄີຍເຫັນ. ມາເບິ່ງກັນແບບຈຸໃຈກັນເລີຍທຸກຄົນ, ມື້ນີ້ກໍຈັດໃຫ້ແບບຍາວໆກັນເລີຍ. ຜູ້ໃດຮູ້ວ່າຊ່ວງນາທີທີ່ເທົ່າໃດ, ຊ່ວງໄຫນທີ່ວ່າເປັນຖະໜົນຢູ່ທີ່ຈັງຫວັດອະໄລ ກໍສາມາດຄອມເມັນບອກບ່າວພິມກັນໄດ້ ຖ້າວ່າຄົນໃດຮູ້ນະທຸກຄົນ. ມາ ສວຍງາມແຮງນະ, ບອກແລ້ວວ່າສວຍງາມຈິງໆ. ນີ້ຄືເສັ້ນທາງຫຼາຍໆທີ່ ທີ່ວ່າມີການກໍ່ສ້າງສຳເລັດໄປແລ້ວທຸກຄົນ. ມື້ນີ້ກໍບ່າວພິມຈະຂໍເນັ້ນຈຸດທີ່ວ່າມີການສ້າງເສັດໄປແລ້ວນະ ແລ້ວກໍໃຊ້ງານຈິງທຸກຈຸດກັນເລີຍ. ຫຼັກໆກໍຈະເປັນຖະໜົນຢູ່ທີ່ຕ່າງຈັງຫວັດ ແລ້ວກໍຖະໜົນລອບເມືອງນະທຸກຄົນ ຂອງປະເທດໄທນັ້ນເອງ ທີ່ວ່າເປັນພາບມຸມສູງໂດຍສ່ວນໃຫຍ່ ທັງໝົດເລີຍແຫຼະ, ເປັນພາບມຸມສູງຄືທັງໝົດເລີຍ. ຂະໜາດວ່າເປັນຖະໜົນທີ່ວ່າຜ່ານທົ່ງນານະທຸກຄົນ, ຜ່ານທົ່ງນາຂອງເມືອງໄທຍັງຈະເລີນຂະໜາດນີ້. ໂອ້ ມາຍກອດ ທຸກຄົນ, ນີ້ເປັນພຽງແຄ່ຈຸດລອບເມືອງ ນອກເມືອງນະທຸກຄົນ. ດຽວຈະທະຍອຍເລີ່ມເຂົ້າໄປໃນເມືອງແດ່. ນີ້ ມາອີກຕື່ມແຫ່ງໜຶ່ງທຸກຄົນ, ບ່າວພິມຊອບມາກ ອັນຈຸດທີ່ມັນເປັນຖະໜົນທີ່ວ່າທັບຊ້ອນກັນແບບນີ້ນະທຸກຄົນ. ມັນເປັນຫຍັງທີ່ແບບບໍ່ຮູ້ນະທຸກຄົນ, ອັນນີ້ຄືແບບໂດຍສ່ວນຕົວຂອງບ່າວພິມນະ, ບໍ່ຮູ້ວ່າທຸກຄົນເຄີຍເປັນຄືບ່າວພິມບໍ່. ບ່າວພິມຕັ້ງຊອບ ແລ້ວກະຊອບສຸດໆເລີຍແຫຼະ ຄືເສັ້ນທາງຂອງປະເທດໄທທຸກຄົນ. ຖ້າບໍ່ເຊື່ອໃຫ້ທຸກຄົນກັບໄປຍ້ອນເບິ່ງຄລິບຂອງບ່າວພິມກໍໄດ້. ແຕ່ລະຄລິບທີ່ບ່າວພິມທຳມານະທຸກຄົນ, ຫຼັກໆກໍຈະເປັນເສັ້ນທາງໂດຍສ່ວນໃຫຍ່, ບໍ່ວ່າຈະເປັນຖະໜົນຢູ່ໃນຕົວເມືອງ, ຢູ່ຊານເມືອງ, ຢູ່ລອບເມືອງ, ແລ້ວກະຖະໜົນຕ່າງຈັງຫວັດ, ລວມໄປເຖິງລ່າສຸດທີ່ບ່າວພິມທຳປະຈຳມາກະເປັນຖະໜົນຊາຍແດນນະທຸກຄົນ. ບ່າວພິມຊອບເປັນສ່ວນຕົວເລີຍວ່າ ທຳໄມແບບນະ ເຮົາກະເກີດມາທັງເຄິ່ງຊີວິດແລ້ວ ກະຄືບໍ່ເຄີຍເຫັນແບບເສັ້ນທາງສວຍໆຂະໜາດນີ້ເລີຍນະ, ນອກຈາກຈະໄດ້ເຫັນຢູ່ທີ່ປະເທດໄທເທົ່ານັ້ນ. ປະເທດອື່ນຈະສວຍງາມຂະໜາດໃດ ບ່າວພິມບໍ່ຮູ້ນະ, ເພາະວ່າບໍ່ມັກດູຢູ່ແລ້ວທຸກຄົນ. ຫຼັກໆກໍຄືຊອບກ່ຽວກັບປະເທດໄທຢູ່ແລ້ວ, ກໍເລີຍວ່າຢາກຈະທຳຫຼາຍໆທີ່ ຫຼາຍໆຢ່າງໃຫ້ທຸກຄົນໄດ້ເບິ່ງ. ຄລິບທີ່ເອົາມາໃຫ້ເບິ່ງນີ້ບໍ່ເຄີຍຊ້ຳທຸກຄົນ, ບອກເລີຍວ່າບໍ່ເຄີຍຊ້ຳນະ, ໄປຈຸດໃໝ່ເລື້ອຍໆ. ເບິ່ງກັນແບບຍາວໆ ຈຸກໆກັນເລີຍທຸກຄົນມື້ນີ້. ຢ່າລືມ ຖ້າວ່າຜູ້ໃດຊອບມັກຄລິບສະໄຕນີ້ ກໍຄອມເມັນກັນເຂົ້າມາ ແລ້ວກໍຊ່ວຍກົດໄລກົດແຊທຸກຄົນ. FC ຄົນໃໝ່ ທ່ານໃໝ່ເຂົ້າມາ ກໍຊ່ວຍກົດຕິດຕາມໃຫ້ແດ່ເດີພີ່ນ້ອງ. ດຽວບ່າວພິມຈະມີກຳລັງໃຈໃນການທຳຄລິບຕໍ່ໄປນະ, ສະໜັບສະໜູນໂດຍການເບິ່ງໂຄສະນາ ແລ້ວກໍກົດ Super Thanks ໃຫ້ກໍຍັງດີ. ມາ ອັນນີ້ກໍມາອີກຕື່ມເສັ້ນໜຶ່ງທຸກຄົນ, ຢູ່ນອກເມືອງ ສວຍມາກແຕ່ລະທີ່. ເກັບມາຝາກເລັກໆນ້ອຍໆທຸກຄົນ. ຈຸດທີ່ວ່າກຳລັງມີການສ້າງໃໝ່ກໍຍັງບໍ່ທັນແລ້ວຫຼາຍທີ່ກັນເລີຍ. ແຕ່ວ່າຫຼັກໆຄລິບມື້ນີ້ກໍຈະຂໍເນັ້ນເສັ້ນທາງທີ່ວ່າສ້າງເສັດກັນແລ້ວ, ບໍ່ວ່າຈະເປັນທາງຫຼວງ, ຖະໜົນຍົກລະດັບ, ແຍກລະດັບ, ຕ່າງລະດັບ, ຖະໜົນມໍເຕີເວນະທຸກຄົນ, ແລ້ວກະມີທັງສະພານ. ບ່າວພິມລວມເອົາສະພານມາໃຫ້ດູດ້ວຍທຸກຄົນ. ສວຍມາກສະພານຢູ່ທີ່ເມືອງໄທນະ. ຜູ້ໃດຮູ້ວ່າຢູ່ຈັງຫວັດໃດກໍຄອມເມັນກັນເຂົ້າມາໄດ້ເລີຍ, ສະບາຍໆທຸກຄົນ. ເບິ່ງຄລິບຂອງຄົນພິມກໍພູດຄຸຍກັນໄດ້ຢູ່ທີ່ຄອມເມັນນະ. ບ່າວພິມກໍພະຍາຍາມອ່ານທຸກຄລິບ ອ່ານທຸກຄອມເມັນ ເພື່ອຈະໄດ້ກົດຫົວໃຈໃຫ້ນະທຸກຄົນ. ມາ ນີ້ກໍເຂົາວ່າເປັນອີກຕື່ມຈຸດໜຶ່ງທີ່ວ່າສ້າງຜ່ານແມ່ນ້ຳເຈົ້າພະຍາບໍ, ບ່າວພິມກໍບໍ່ຮູ້ວ່າຢູ່ຈຸດໃດຂອງເມືອງໄທນະທຸກຄົນ. ສ້າງເປັນຄ້າຍໆກັບຖະໜົນລອດໃຕ້ສະພານທຸກຄົນ. ໂອ້ໂຫ ນີ້ນະ ຖ້າວ່າໄປທ່ຽວນາຢູ່ທີ່ເມືອງໄທນີ້ ບ່າວພິມວ່າສິ່ງແລກທີ່ບ່າວພິມຈະໄປນັ່ງ ແລ້ວກໍໄປນອນກໍຄືເສັ້ນທາງເລີຍທຸກຄົນ. ນີ້ເວົ້າຈາກໃຈເລີຍ. ຖ້າວ່າບ່າວພິມໄດ້ໄປທ່ຽວທົ່ງນາ ແລ້ວເຈີຖະໜົນສວຍໆຢູ່ກາງທົ່ງນານີ້ນະ ຂໍນອນສັກຄັ້ງໜຶ່ງຢູ່ກາງທົ່ງນາ ກາງຖະໜົນນະທຸກຄົນ. ສວຍມາກ. ມາກັນອີກທຸກຄົນ. ໂອ້ຍ ມຸມຕ່າງໆທີ່ໄດ້ເຫັນແລ້ວເນາະທຸກຄົນ. ເພາະວ່າມຸມສູງນີ້ບ່າວພິມຊອບ ກໍຄືແບບມັນຈະເຫັນເຖິງພູມິທັດ ວິວທຳມະຊາດ ແລ້ວກໍຄວາມລະອຽດທຸກຈຸດຂອງລອບຂ້າງຖະໜົນນະທຸກຄົນ. ລວມໄປເຖິງເສັ້ນທາງຕ່າງໆທີ່ມັນໄດ້ເຫັນຢູ່ມຸມສູງນີ້ນະ ມັນຈະເຮັດໃຫ້ເຮົາຮູ້ສຶກວ່າ ວ້າວ ການສ້າງແຕ່ລະທີນີ້ ຄວາມຄົດຄ້ຽວລ້ຽວໂຄ້ງຂອງຖະໜົນປະເທດໄທ ຄືແບບມັນ Amazing ຫຼາຍທຸກຄົນ. ມາດູສະພານທຸກຄົນ. ນີ້ກໍຄືສະພານອີກໜຶ່ງຈຸດໜຶ່ງທີ່ວ່າສວຍງາມຫຼາຍນະ. ບໍ່ຮູ້ວ່າຫຼາຍຄົນເຄີຍໄດ້ຂັບລົດຜ່ານຫຼືບໍ່ທຸກຄົນ. ນີ້ ຫຼາຍມຸມຫຼາກຫຼາຍໃຫ້ຄົນໄດ້ເບິ່ງຄືເກົ່າ. ກໍສະຫຼັບຜັດປ່ຽນກັນໄປເລື້ອຍໆເດີພີ່ນ້ອງ ສຳລັບຊ່ອງຂອງຄຸນພິມນະ. ດຽວກໍຈະໄປທຳໃນຕົວເມືອງແດ່ ກ່ຽວກັບປະເທດໄທນີ້ແຫຼະ. ທຸກຢ່າງຢາກຈະທຳກ່ຽວກັບປະເທດໄທ ຊ່ວຍໂປຣໂມດໃນຊ່ອງເລັກໆຂອງບ່າວພິມ ອີກຕື່ມຊ່ອງທາງໜຶ່ງທຸກຄົນ. ນີ້ ໂອ້ໂຫ ມຸມແບບນີ້ເລີຍບ່າວພິມມັກ ມັກແຮງທຸກຄົນ. ຖະໜົນແບບມີຍົກລະດັບຂຶ້ນ ທັບກັນແບບຫຼາຍໆຊັ້ນ. ວ້າວ ພີ່ນ້ອງເອີຍ ງາມແຮງ. ຄລິບນີ້ທຸກຄົນ ທົ່ງນາກຳລັງຂຽວຊະອຸ່ມກັນເລີຍ ເພາະວ່າຢູ່ເມືອງໄທກໍຝົນກໍຕົກຫຼາຍຢູ່ນະ ບາງພື້ນທີ່. ຕອນນີ້ກໍເຫັນນະ ຕົ້ນໄມ້ ໃບຫຍ້າ ນາຂ້າວກໍແບບຂຽວຊະອຸ່ມຊຸ່ມຊື່ນກັນໄປແບບນີ້ເລີຍທຸກຄົນ. ດູກັນແບບຍາວໆນະ. ຈຸດນີ້ກໍເປັນຖະໜົນຂະໜາດໃຫຍ່ ຜ່ານທົ່ງນາ ແລ້ວກໍຜ່ານພູເຂົາ ບ້ານເຮືອນຂອງປະຊາຊົນໃນບາງທີ່. ຊອບຈິງໆທຸກຄົນ ຊອບໃນການພັດທະນາບໍ່ເຄີຍຢຸດ. ນີ້ ມຸມສູງໆທຸກຄົນ. ວ້າວ ຈຸດນີ້ເຂົາບອກວ່າເປັນມຸມດ້ານບົນນະ ລ່າສຸດຂອງສະພານພະລາມ 2 ບໍ ທີ່ວ່າມີການສ້າງມາຫຼາຍສິບປີນະທຸກຄົນ. ຖືວ່າງາມແຮງນະທຸກຄົນ ງາມຫຼາຍເລີຍແຫຼະ. ນີ້ກໍອາດຈະເລີ່ມເສັດສົມບູນແລ້ວ ໜ້າຈະຍັງຈະເກັບລາຍລະອຽດເລັກໆນ້ອຍໆບໍ ຕາມເທົ່າທີ່ດູໃນຄລິບນະ. ງາມເດີທຸກຄົນ ງາມຫຼາຍເລີຍນະ. ຖະໜົນພະລາມ 2 ທີ່ວ່າສ້າງກັນມາຍາວນານໃນຕອນນີ້. ເປັນຈັ່ງໃດທຸກຄົນ ແບບໄດ້ເຫັນແລ້ວບໍ່ຮູ້ວ່າທຸກຄົນມັກຄລິບໃດ ຫຼືວ່າສາຍໃນຂອງ ຖະໜົນສາຍໃນຂອງປະເທດໄທນະ ທຸກຄົນຄອມເມັນກັນເຂົ້າມາ. ມາດູອີກຕື່ມທີ່ໜຶ່ງທຸກຄົນ. ທີ່ນີ້ກໍບໍ່ນ້ອຍໜ້າ ທີ່ນີ້ກໍບໍ່ໄດ້ນ້ອຍໜ້າ. ນີ້ຄື ໂອ້ໂຫ ມັນເໝືອນກັບວ່າເປັນຮູບຕົວຢູນະທຸກຄົນ ໂຄ້ງຂຶ້ນໄປດ້ານບົນນັ້ນ ແລ້ວກະຂ້າມ ອະໄລນະ ແມ່ນ້ຳບໍ ໜ້າຈະເປັນແມ່ນ້ຳຫຼັກຢູ່ທີ່ຈັງຫວັດໃດຈັງຫວັດໜຶ່ງຂອງເມືອງໄທນີ້ແຫຼະ. ຖືວ່າງົດງາມຫຼາຍ. ຂໍສະປີດໃຫ້ດູແບບເລັວໆເລີຍທຸກຄົນ. ມາດູກັນເລີຍຈ້າທຸກຄົນ. ຄອມເມັນມາທຸກຄົນ ນີ້ຄືຢູ່ຈັງຫວັດອະໄລນະທຸກຄົນ. ເປັນສະພານຂ້າມແມ່ນ້ຳ ຮູ້ວ່າເປັນແມ່ນ້ຳເຈົ້າພະຍາຫຼືບໍ່ ຫຼືວ່າກວ້າງໃຫຍ່ໄພສານ. ຖະໜົນກໍໃຫຍ່ຊະເຫຼືອເກີນພີ່ນ້ອງ. ດຽວຈະທຳໃຫ້ດູເລື້ອຍໆທຸກຄົນ ສະຫຼັບກັນໄປມານະ ກັບຖະໜົນຂອງປະເທດໄທສາຍໃໝ່ ທີ່ວ່າມີການກໍ່ສ້າງ ແລ້ວກໍສ້າງເສັດແລ້ວ ກັບມຸມຕ່າງໆທີ່ພີ່ນ້ອງຊາວໄທອາດຈະບໍ່ເຄີຍເຫັນຫຼາຍລ້ານຄົນກັນເລີຍ. ບ່າວພິມກໍຈະເອົາມາໃຫ້ດູທຸກຄົນນະ ກັບຄລິບມຸມສູງ ພາບມຸມສູງ ແລ້ວກໍອາດຈະໄປທີ່ຊາຍແດນແດ່. ຊ່ວງນີ້ກໍຍັງວຸ້ນໆກັນຢູ່ນະທຸກຄົນ. ຈົບໄປແລ້ວພີ່ນ້ອງ ຈົບໄປແລ້ວ. ວ້າວ ເວົ້າແລ້ວກໍເວົ້າອີກ ພູດແລ້ວກໍພູດອີກທຸກຄົນ. ຢາກຈະໄປສຳຜັດສັກຄັ້ງໜຶ່ງກັບຖະໜົນຂອງປະເທດໄທນະ ຢາກຈະໄປດູ ໄປສັງເກດດູ ໄປຖ່າຍຄລິບ ທຳຄອນເທັນ ເສັ້ນທາງທີ່ວ່າເປັນຖະໜົນງາມໆ ສວຍໆ ແບບນີ້ ທີ່ວ່າພິມເຄີຍເອົາມາໃຫ້ດູໃນຄົນຫຼາຍສິບຄລິບ ຫຼາຍຮ້ອຍຄລິບກັນແລ້ວແຫຼະ. ຂອບຄຸນຫຼາຍໆທຸກຄົນທີ່ຢູ່ກັບຄຸນພິມນະ ຈົນຮອດນາທີສຸດທ້າຍກັບຄລິບສຸດທ້າຍທີ່ວ່າພິມມາຝາກນະທຸກຄົນ. ຂອບຄຸນອີກຕື່ມຄັ້ງໜຶ່ງທຸກຄົນ. ຂໍໃຫ້ທຸກຄົນໂຊກດີເດີພີ່ນ້ອງ. ຂອບຄຸນຈິງໆຈ້າ.